ສະບາຍດີພີ່ນ້ອງ ເລີກງານຍາມແລງ ກິນຂະໜົມຈີນເຂົ້າປຸ້ນບ້ານເຮົາ ເອື້ອຍມາຫຼິ້ນນຳເພິ່ນເຮັດໃຫ້ກິນ ຮອບບ່າຍນັ້ນກໍຈັດປົ່ນໝາກເຂືອ ປິແບບຊື້ໃໝ່ເລີຍເດ້ ກະປິເລີຍເນຍ ເຮັດຄັກເທື່ອ ມາພີ່ນ້ອງມາ ແຊບຢູ່ ຮ້ອນ ລອງເບິ່ງ. ເຮົາແດດດຽວບໍ່ເມື່ອຍບໍ່ເພິ່ນເອີຍເນາະ ແລ້ວມານັ່ງທາງນີ້ເພິ່ນເລີຍ ຄັກພີ່ນ້ອງຄັກ ນີ້ ເງິນເດືອນອອກ ຊອຍຈຸພີ່ນ້ອງ ຊຸດໃຫຍ່ເລີຍ. ບໍ່ໄດ້ໄປໃສ ບໍ່ໄດ້ວົງ ລັບໄປຕູ້ເຢັນນະ. ນີ້ບໍ່ ບັນຍາກາດກັນເອງເດ້ພີ່ນ້ອງເອີຍ ລຸກໄປລຸກມານີ້ແຫຼະ ມັນຈະວ່າກິນເປັນແລງເປັນໄງ. ຮ້ອນ ນ້ຳຮ້ອນ. ມາ ບໍ່ມີລູກໂດດ ເສຍດາຍແຕ່ບໍ່ມີລູກໂດດ. ມາ ເຊບດຽວເນາະ ໜົມໃຈຢູ່. ນີ້ປຸ້ນ ຄັກແທ້ໃດ. ປຸ້ນນັບກະຄູ່ ເອົາໄຟສາຍກ່ອນພີ່ນ້ອງ ຄືບໍ່ຢາກມືດ ຜັກໄປກິນໝົດ. ມາຍື່ນທາງພຸ້ນໂຕນີ້ ແຈ້ງມືເພິ່ນ. ເອົາໄວ້ຂ້າງຫຼັງເດີ ຄັກ ແຈ້ງຄັກ. ມາ ຕີທີ່ລຸງຂ້າງຫຼັງຕັ້ງນັ້ນ. ແລ້ວຄລິບມັນຊິດັງ. ຄລິບໜຶ່ງມັນ ເອົາປາໃສ່ຮັງບົວແດງແລ້ວກິນເລີຍ ປາໂຕບັກໃຫຍ່ ໂອ້ ຄົນເບິ່ງເປັນລ້ານ. ນີ້ແຫຼະເຈົ້າ ລູກເຈົ້າ ມັນຄືຕາ ມືມັນສັ່ນ ບໍ່ຄືແມ່ ບໍ່ຄືແມ່. ຕິດຕາມເບິ່ງ ຖ້າວ່າໂຊລາເຊວ ກໍຊື້ມາໄວ້ຢູ່ບ້ານ. ໂຊລາເຊວດີຢູ່ ແຕ່ເຂົາບໍ່ເຮັດເປັນເຫຼັກ ເຮັດມັນເພງໄງ ຫັກ ແລ້ວລົມມາແຮງໆ ຫັກ. ຊີ້ນເນື້ອເລີຍ. ມີໂອກາດ ຢາກເຈີກັບອັນ ບ່າວໂຈ້ຜາແດງ ຫຼືວ່າບ່າວອິດກໍໄດ້ ຫຼືວ່າບ່າວທ້າວ ທາງນັກ Channel ກໍໄດ້ ຊອຍຈຸນະພີ່ນ້ອງ. ເຮັດເພື່ອຄວາມບັນເທີງດອກ ບໍ່ໄດ້ເຮັດໃຫ້ໃຜເບິ່ງ ຜູ້ໃດເບິ່ງກໍຢ່າ. ຕາຍບໍ່ວະນັ້ນ ກິນອີກເດ້. ແມ່ເວົ້າບໍ່ບ້ານເພິ່ນບ້ານ ແມ່ພັນໃຫ້. ເລີ ກິນພີກ່ອນເດີ. ຢ່າລືມພີ່ນ້ອງ ຊົມຄລິບນີ້ກໍຢ່າລືມກົດໄລກົດແຊ ກົດກະດິ່ງແຈ້ງເຕືອນ ຈະໄດ້ມີຄລິບຕໍ່ໄປນະ. ຂໍຂອບໃຈ ສະບາຍດີ.